ບໍ່ໃຫ້ຫຼົງ ບໍ່ໃຫ້ເອົາຜິດກັນ ເພາະວ່າທຸກຄົນຫຼົງໃນວັດຕະ ວ່າຖ້າເຮົາບໍ່ເອົາຜິດໝູ່ ກໍບໍ່ໄດ້ໝາຍຄວາມວ່າໝູ່ດີ ຄືຈິດເຮົາຈະເປັນກຸສົນ ກຸສົນກໍໃຫ້ຮູ້ວ່າກຸສົນນີ້ກໍບໍ່ແມ່ນເຮົາຄືກັນ ເຮົາກໍບໍ່ມາຍຶດຊະ ຕົວເປັນ ຖ້າເປັນກຸສົນກໍເປັນເຮົາ ກໍຖືວ່າຫຼົງໃນວັດຕະຄືກັນ. ຫຼັກໆຄືຟັງດ້ວຍຄວາມບໍ່ມີເຮົາ ຄືມັນບໍ່ມີເຮົາຈັກຢ່າງເລີຍ ແຕ່ເຮົາຟັງ ຟັງໄປເລື້ອຍໆ ເພື່ອເພີ່ມຄວາມເຂົ້າໃຈ ຈະໃຫ້ຄ້ອຍໄປທາງດຽວເລີຍ ຄືຕົ້ນໄມ້ຈະເນີ້ງໄປໃຫ້ມັນເພື່ອຈິດສຸດທ້າຍ ເພີ່ມ ເພີ່ມ ເຊິ່ງມັນເປັນປະເດັນທີ່ສຳຄັນວ່າ ມະນຸດເຮົາຄວນຮູ້ສິ່ງນີ້ຫັ້ນນະ ຟັງສິ່ງນີ້ເພື່ອຄວາມເຂົ້າໃຈ ໃຫ້ຮູ້ວ່າບໍ່ມີເຮົາເພີ່ມຂຶ້ນເລື້ອຍໆ. ຖ້າຫາກເຮົາສຶກສາຟັງໄປຫຼາຍໆ ແຕ່ບໍ່ຍຶດຫຼັກວ່າບໍ່ແມ່ນເຮົາເດ້ທີ່ຟັງຫັ້ນນະ ໂຕນີ້ຈະອັນຕະລາຍ. ແລ້ວກໍພະຍາຍາມເຮົາຍຶດໂຕນີ້ໄດ້ ແລ້ວກໍບໍ່ຮັກ ບໍ່ຮັກ ບໍ່ຊັງ ເຊິ່ງມັນຮັກກໍບໍ່ແມ່ນ ຊັງກໍບໍ່ແມ່ນ ກຸສົນກໍບໍ່ແມ່ນ ອະກຸສົນກໍບໍ່ແມ່ນ ເຊິ່ງບໍ່ເອົາທັງສອງ. ໂຕນີ້ໜ້າຈະແມ່ນເດີນທາງທີ່ພະພຸດທະເຈົ້າເດີນ. ຖືກແລ້ວ ເພາະວ່າທາງສາຍກາງຄືທາງຄວາມເຂົ້າໃຈຖືກເຫັນຖືກ ຫຼືເພິ່ນເອີ້ນວ່າທາງຂອງປັນຍາ. ຄັນບໍ່ແມ່ນທາງຂອງປັນຍາ ເຮົາກໍຮູ້ວ່າ ເອົາ ເປັນເຮົາຟັງ ເຮົາມັກ ຖືກອົກຖືກໃຈກໍເປັນເຮົາ ຄັນເວົ້າແນວນີ້ບໍ່ຖືກໃຈ ກໍເປັນເຮົາ ກໍເປັນໂທສະ ກໍເປັນເຮົາອີກ. ອັນນີ້ເປັນທາງທີ່ຜິດ. ບັດນີ້ທາງທີ່ຖືກຄືຮູ້ວ່າ ອໍ ອັນສິ່ງທີ່ປາກົດທາງຫູນີ້ກໍເປັນສຽງອັນໜຶ່ງເດີ ຫຼືເປັນສະພາວະອັນໜຶ່ງທີ່ເກີດຂຶ້ນ ມັນກໍດັບ. ອັນຫຼັງຈາກນັ້ນແລ້ວ ເຮົາຊອບບໍ່ຊອບ ມັນກໍເປັນສິ່ງທີ່ເກີດຂຶ້ນກັບຈິດເດ້ ເປັນເຈຕະສິກ ເກີດຂຶ້ນແລ້ວມັນກໍດັບ. ເອົ້າ ຄັນດັບແລ້ວມັນຊິມີເຮົາຢູ່ໝ່ອງໃດ? ອັນແມ່ນອັນຊອບຫຼືບໍ່ຊອບ ມັນກໍເປັນສິ່ງທີ່ເກີດຂຶ້ນກັບຈິດ ກໍບໍ່ແມ່ນເຮົາຄືກັນ ແລ້ວບໍ່ແມ່ນຈິດ. ໂມໂຫມັນເຂົ້າ ເກີດຂຶ້ນ ກໍບໍ່ມີເຮົາໃນຫັ້ນ ເກີດຂຶ້ນແລ້ວກໍດັບ ຄັນດັບແລ້ວກໍບໍ່ເຫຼືອ ບໍ່ແມ່ນເຮົາ. ອັນທາງສາຍກາງທີ່ເສັງເວົ້າເຖິງນີ້ ກໍຄືວ່າປັນຍາຄືຄວາມເຂົ້າໃຈຖືກເຫັນຖືກ ແຕ່ວ່າ ບໍ່ມີເຮົາ ຂະໜາດບໍ່ມີເຮົາ ຂະໜາດປັນຍາຄືກັນທີ່ມັນເກີດຂຶ້ນນະ ມັນກໍຕ້ອງຮູ້ວ່າ ອ້າວ ໂຕມັນເອງກໍເກີດຂຶ້ນ ມັນກໍດັບຄືກັນ ແມ່ນ ກໍເປັນສະພາບທຳຄືກັນ ແມ່ນບໍ່ຮູ້ກໍເປັນສະພາບທຳຄືກັນ ມັນເກີດຂຶ້ນແລ້ວກໍດັບຄືກັນ. ຈັ່ງຊັ້ນຊິມີອີ່ຫຍັງລະຊິເປັນເຮົາ? ຄັນເຮົາອຽງໄປທາງຊ້າຍ ຊ້າຍກໍເປັນຕິດຂ້ອງໃນຄວາມເປັນເຮົາ ທາງຂວາ ຂວາກໍບໍ່ພໍໃຈ ເຮົາກໍຕິດຂ້ອງວ່າເປັນເຮົາ ບໍ່ພໍໃຈ ກໍມີໂມຫະຄືຄວາມບໍ່ຮູ້ ບໍ່ຮູ້ວ່າອັນໂລພະຄືຄວາມພໍໃຈ ຄວາມຊອບໃຈ ຄວາມຢາກໄດ້ ມັນກໍເປັນເຈຕະສິກ ເປັນສິ່ງເກີດຂຶ້ນກັບຈິດ ແລ້ວມັນກໍດັບ ເຮົາບໍ່ຮູ້ ກາຍເປັນວ່າເປັນເຮົາ ເປັນເຮົາ ຊອບ ຫຼືວ່າບໍ່ຊອບກໍເປັນເຮົາອີກ. ພໍສຶກສາກັນໄປເລື້ອຍໆ ແລ້ວເປັນກຸ່ມເປັນກ້ອນ ກຸ່ມນັ້ນກຸ່ມນີ້ມາ ຕົວນັ້ນຫັ້ນ ຄວາມເປັນເຮົາເລີ່ມເພີ່ມຂຶ້ນ. ອັນນັ້ນກໍຄິດວ່າແມ່ນທາງຖືກ ແທ້ທີ່ຈິງແລ້ວມັນຕ້ອງເບິ່ງຢູ່ຈິດເຈົ້າຂອງເອງ ວ່າເຮົາສຶກສາໄປແລ້ວນີ້ ເຮົາລະຄາຍໄດ້ເຂົ້າໃຈຄວາມຈິງໄດ້ຫຼາຍປານໃດ ວ່າໂລພະເກີດຂຶ້ນກໍບໍ່ແມ່ນເຮົາ ໂທສະເກີດຂຶ້ນກໍບໍ່ແມ່ນເຮົາ ເກີດແລ້ວມັນກໍດັບ ມັນເປັນເຈຕະສິກເກີດກັບຈິດ ຈິດເກີດຂຶ້ນ ເຈຕະສິກໂຮມກັນແລ້ວມັນກໍດັບ ດັບແລ້ວແຕ່ລະຂະນະກໍບໍ່ແມ່ນເຮົາ ໄດ້ຍິນກໍເກີດຂຶ້ນແລ້ວດັບ ຫຼືວ່າໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ໄດ້ກິນເກີດຂຶ້ນແລ້ວກໍດັບ ບໍ່ມີຫຍັງເຫຼືອຢູ່ເດ້. ແຕ່ລະຂະນະ ແຕ່ລະຂະນະມັນກໍເປັນຈັ່ງຊີ້ ມີແຕ່ທຳມະໝົດ ມີແຕ່ສະພາບທີ່ເປັນຄວາມຈິງຈັ່ງຊີ້ໝົດ. ອີ່ຫຍັງເປັນສິ່ງທີ່ຕັດສິນ? ຄັນຊິຕັດສິນໂດຍອັນຮູບແບບຂອງອັນຕຳລັບຕຳລາ ເຮົາກໍເວົ້າເຖິງຄືພະໄຕປິດົກອັດຖະກະຖາ ຜູ້ໃດກໍຕາມ ຄັນເວົ້າຜິດພະໄຕປິດົກອັດຖະກະຖາກໍຖືວ່າຜິດ ບໍ່ວ່າຊິເປັນຜູ້ໃດກໍຕາມ ຊິເປັນກຸ່ມນ້ອຍກຸ່ມໃຫຍ່ກໍຕາມ ຄັນມັນເວົ້າຖືກຕາມພະໄຕປິດົກອັດຖະກະຖາທີ່ເພິ່ນສະແດງໄວ້ ກໍຖືວ່າຖືກ ຊິແມ່ນເດັກເລັກເດັກນ້ອຍເວົ້າກໍຕ້ອງຖືກ. ເພາະອີ່ຫຍັງ? ເພາະວ່າພະພຸດທະເຈົ້າຄືອັນພະທຳວິໄນທີ່ເພິ່ນສະແດງໄວ້ເດ້. ຄັນເຮົາອັນເວົ້າຕົງຕາມນັ້ນ ສຶກສາຕົງຕາມນັ້ນ ກໍຖືວ່າຖືກ. ບັດທີນີ້ສຳຄັນອີກຢ່າງໜຶ່ງວ່າ ຄັນເຮົາຟັງຫຼາຍໆນີ້ ຕ້ອງມາເບິ່ງທີ່ໃຈເຮົາວ່າ ເຮົາຟັງຄຳຂອງພະພຸດທະເຈົ້າ ຫຼືຟັງຄຳຂອງອັດຖະກະຖາທີ່ເພິ່ນສະແດງມັນຕົງ ຕົງແລ້ວ ມາເບິ່ງໃນໃຈເຮົາເດ້ບັດ ເຮົາໄດ້ພິຈາລະນາໄຕ່ຕອງວ່າມີຄວາມເຂົ້າໃຈເກີດຂຶ້ນບໍ່ ວ່າບໍ່ມີເຮົາ ຕາມທີ່ເສັງເວົ້າ. ໂດຍ ຄັນຍັງເປັນເຮົາຢູ່ ໂຕຕົນບອກໃຫຍ່ຂຶ້ນມາອີກ ເອົາເປັນເຮົາຜູ້ຮູ້ຜູ້ນັ້ນຜູ້ນີ້ຂຶ້ນມາອີກ ທີ່ຟັງນຳອາຈານມາ ກໍຜິດ ແນວນັ້ນຜິດ. ທີ່ຟັງນຳອາຈານມາກໍເສັງກໍຈັບຫຼັກໄດ້ທີ່ວ່າຕ້ອງຟັງດ້ວຍຄວາມເຂົ້າໃຈທີ່ບໍ່ເປັນເຮົາ ແຕ່ຂາດໄດ້ຄືກັນ. ອັນນັ້ນສຳຄັນທີ່ສຸດ ສຳຄັນ ໄຕ່ຕອງທຸກຂະນະ ທຸກຕະຫຼອດເລີຍ ເພາະວ່າມັນເວລາບໍ່ຫຼາຍ ເວລາທີ່ເກີດມາເປັນມະນຸດນີ້ນະ ທີ່ສຳຄັນຄືຮູ້ສິ່ງນີ້ ແລະການຈະຮູ້ສິ່ງນີ້ກໍຄືຟັງແລ້ວກໍພິຈາລະນາໃຫ້ຫຼາຍ ຟັງແລ້ວມາພິຈາລະນາໃຫ້ຫຼາຍ ໃຫ້ຈຶ່ງຈະເຂົ້າໃຈເຖິງພາວະໂຕນັ້ນ. ຖືກຕ້ອງ ຕື່ນເຊົ້າຈົນຮອດຄ່ຳເລີຍ. ຖືກຕ້ອງ ເຮົາປະຕົງນີ້ບໍ່ໄດ້ ຈະຄິດວ່າມັນຈະມາເອງ ບໍ່ມາ ຕ້ອງເຮັດ. ຖ້າເຮົາເຮັດເລື້ອຍໆ ແລ້ວກໍຈະເລີ່ມພິຈາລະນາ ເທິງເດີນ ເທິງເຫີນ ເທິງຍ່າງໄປຫັ້ນມານີ້ ທຸກຢ່າງ ອິລິຍາບົດຫັ້ນແມ່ນເຮົາເຫັນ ອັນນັ້ນແມ່ນພິຈາລະນາ ແມ່ນປະຕິບັດ. ນີ້ແຫຼະ ຖືກຕ້ອງແລ້ວ ເຫັນທຸກຊ່ອງທາງ ຮູ້ວ່າຖ້າຟັງໄປເລື້ອຍໆ ຊຶ່ງມັນກໍຕ້ອງໄດ້ຟັງຫຼາຍໆ ຟັງຫຼາຍໆ ແຕ່ວ່າຈຸດຫຼັກຄືບໍ່ແມ່ນເຮົາຟັງ ອັນນັ້ນເປັນຄວາມເຂົ້າໃຈ ຄືຄວາມເຂົ້າໃຈ ບໍ່ແມ່ນວ່າເຮົາຟັງ ຮູ້ວ່າເຮົາຟັງຫຼາຍ ມັນຈະເປັນເຮົາຮູ້ ມັນຕົວນັ້ນກໍອັນຕະລາຍ ກໍຈັບຈຸດໄດ້ຕົວນີ້ວ່າຕ້ອງແມ່ນຄວາມເຂົ້າໃຈ ຊຶ່ງບໍ່ແມ່ນ. ຖືກຕ້ອງ ຖ້າພໍເຮົາມາຮູ້ຕົວນີ້ແລ້ວ ເຮົາຈະບໍ່ມີຄວາມວ່າຈະເອົາຜິດເອົາແມ່ນ. ຖືກຕ້ອງ ກໍຄືມະນຸດກໍທຸກຄົນມີເມດຕາກັນ ທຸກຄົນມາ ມາຫຼົງໃນວັດຕະ ເຮົາກໍຫຼົງໃນວັດຕະຄືກັນ. ສະນັ້ນບໍ່ມີໃຜຜິດໃຜຖືກ ຊ່ອຍກັນພິຈາລະນາໃຫ້ຄວາມເຂົ້າເຖິງທຳຕາມຄວາມເປັນຈິງ. ເມື່ອກ່ອນຫັ້ນວ່າທຳມະແມ່ນຫຍັງ? ທຳມະແມ່ນສິ່ງທີ່ມີຈິງຕາມຄວາມຈິງ. ເຊິ່ງຕອນນັ້ນກໍຟັງກໍເຄີຍເຂົ້າໃຈນັ້ນ ແທ້ຈິງໆແລ້ວດຽວນີ້ເຮົາຮູ້ເລີຍວ່າ ສິ່ງທີ່ມີຈິງກໍຄືທຸກຂະນະນີ້ມັນໝົດ ມັນໝົດໄປນີ້ແຫຼະທຳມະ. ນີ້ແຫຼະ ອັນວ່າງເປົ່ານີ້ແຫຼະທຳມະ ສຳຄັນທີ່ສຸດ. ອັນທີ່ທອງເສັງເວົ້າເຖິງວ່າ ອັນຊີວິດເຮົາບໍ່ຍືນຍາວ ອັນນັ້ນກໍໝາຍເຖິງວ່າເຮົາຢູ່ໃນໂລກນີ້ນີ້ ມັນໜ້ອຍລົງທຸກເທື່ອ ທຸກເທື່ອ ທຸກທີ ທຸກທີ ສັ້ນເຂົ້າສັ້ນ ຕາຍໄປທຸກຂະນະ. ບັດທີນີ້ ຄັນແມ່ນຈໍ່ໆ ເຂົ້າມາໃກ້ໆ ຄືວ່າຕອນນີ້ທຸກຂະນະເລີຍ. ຄ່ະ ທຸກຂະນະ ບໍ່ແມ່ນ ທຸກຂະນະ ບໍ່ແມ່ນວ່າຊິໄປລໍຕອນບໍ່ຫັນໃຈເດ້. ແຕ່ຕອນນີ້ແຫຼະ ຈິດເກີດຂຶ້ນຮູ້ອາລົມ ຢ່າງຟັງຂ້ານ້ອຍເວົ້າ ຟັງຂ້ານ້ອຍເວົ້າ ໄດ້ຍິນທາງຫູປຸບ ເກີດຂຶ້ນແລ້ວກໍດັບປັບເລີຍເດ້. ນັ້ນຄືວ່າເກີດແລ້ວກໍຕາຍ ດັບໝົດເລີຍ. ເຊິ່ງບໍ່ມີເຮົາ. ອັນນີ້ແຫຼະຄືເປັນສິ່ງຄວນພິຈາລະນາ. ມີຄວາມຈຳເປັນຕ້ອງເອົາຜິດເອົາແມ່ນກັນບໍ່? ມີແຕ່ຄວາມເມດຕາ. ອັນນັ້ນເປັນຈິດທີ່ເປັນກຸສົນ ເພາະວ່າເຮົາຮູ້ຕາມຄວາມເປັນຈິງວ່າທຸກຄົນມີຕັ້ງແຕ່ອັນປ່ວຍທັງໝົດ. ໝາຍຄວາມວ່າປ່ວຍ ໝາຍຄວາມວ່າຈິດ ຄັນຈິດຂະນະໃດທີ່ເກີດໂດຍໄຟ ຄືໂລພະ ໂທສະ ໂມຫະ ມັນເຜົາຢູ່ ກໍຖືວ່າໃຈປ່ວຍເດ້. ບັດນີ້ໃຈປ່ວຍອັນນັ້ນນີ້ ຄັນມັນຕາຍແລ້ວຊິໄປເກີດໃສ? ກໍຕ້ອງໄປເກີດອະບາຍ. ຜູ້ໃດຊ່ອຍໄດ້? ບໍ່ມີຜູ້ໃດຊ່ອຍໄດ້ ເພາະວ່າເຈົ້າເຮັດໄປເອງ. ແຕ່ວ່າແຕ່ລະຂະນະດຽວນີ້ ມັນເປັນຈັ່ງຊັ້ນ ມັນຄວາມບໍ່ພໍໃຈເກີດຂຶ້ນ ຄວາມໂກດກໍດີ ຄືຄວາມພໍໃຈເກີດຂຶ້ນ ຄວາມຊອບກໍດີ ມັນເກີດແລ້ວມັນກໍດັບທຸກຂະນະ ມັນກໍຕາຍຄືກັນ ເກີດຂຶ້ນແລ້ວກໍດັບ. ແມ່ນເຮົາເຂົ້າໃຈວ່າ ອ້າວ ມັນບໍ່ແມ່ນເຮົາເດ້ນີ້ ແຕ່ລະຂະນະທີ່ເຮົາເຂົ້າໃຈນັ້ນກໍເກີດກັບຈິດຂະນະໜຶ່ງ ເກີດຂຶ້ນແລ້ວກໍດັບຄືກັນ ເກີດແກ່ແລ້ວກໍຕາຍທຸກຂະນະ. ອັນນີ້ແຫຼະເປັນສິ່ງທີ່ເສັງເວົ້າເຖິງເມື່ອກີ້ວ່າຄວນພິຈາລະນາ. ຖ້າເປັນກຸສົນກໍໄດ້ໄປເກີດພົບພູມທີ່ດີ ຖ້າເປັນອະກຸສົນກໍລົງອະບາຍ. ສະນັ້ນເປັນກຸສົນກໍບໍ່ເອົາ ເປັນອະກຸສົນບໍ່ຕ້ອງເອົາຜິດເອົາແມ່ນ ມີແຕ່ສົງສານເມດຕາກັນໃຫ້ຮູ້ວ່າຄົນຫຼົງໃນວັດຕະ ຟັງດ້ວຍຄວາມບໍ່ມີເຮົາ ບໍ່ດ້ວຍຄວາມເປັນເຮົາ. ຖືກຕ້ອງ. ຄຳວ່າເອົາບໍ່ເອົານີ້ ໝາຍຄວາມວ່າ ຄັນເຮົາຮູ້ຕາມຄວາມເປັນຈິງ ກໍໝາຍຄວາມວ່າເຮົາບໍ່ເອົາ. ແມ່ນ. ຮູ້ວ່າມັນເປັນລົມເດ້ນີ້ ເປັນລົມ ໝາຍຄວາມວ່າມັນວ່າງເປົ່າຄືອາກາດເດ້ນີ້ ເປັນລົມຕົວນີ້. ອ້າວ ມັນເກີດຂຶ້ນມັນກໍດັບ ມັນກໍເປັນລົມ ຄືເປັນອະນັດຕາ. ຄຳວ່າອະນັດຕາຄືບໍ່ມີຕົວຕົນ ຄືລົມ. ອ້າວ ມັນເປັນລົມຕົວນີ້. ຄັນເຮົາຮູ້ຈັ່ງຊີ້ ນັ້ນຄືວ່າເຮົາບໍ່ເອົາຜິດເອົາແມ່ນແລ້ວ. ແມ່ນເຂົາຊິເວົ້າດີເວົ້າບໍ່ດີ ຫຼືວ່າຈິດເຮົາຊິເປັນກຸສົນ ເປັນອະກຸສົນ ເປັນໂລພະ ໂທສະ ໂມຫະ ຫຼືຈິດທີ່ເປັນອັນເຂົ້າໃຈຕາມຄວາມເປັນຈິງ ມັນກໍເປັນລົມຄືກັນ. ເພາະຫຍັງ? ເພາະມັນເກີດຂຶ້ນ ມັນກໍດັບບໍ່ເຫຼືອຢູ່ ແມ່ນບໍ່ລະ? ອັນນີ້ແຫຼະເປັນສິ່ງທີ່ບອກວ່າຄວນພິຈາລະນາ. ພິຈາລະນາຄືວ່າໄດ້ຟັງຄວາມຈິງຈັ່ງຊີ້ແລ້ວວ່າ ແຕ່ລະຂະນະນັ້ນເປັນທຳມະທັງໝົດ. ແມ່ນເຈົ້າໄປຢູ່ໃສ ຢູ່ໃສເຈົ້າກໍເຫັນ ເຈົ້າກໍໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ແມ່ນບໍ່? ແຕ່ລະຂະນະນັ້ນມັນເກີດຂຶ້ນ ມັນກໍດັບ ແມ່ນບໍ່? ແມ່ນ. ມັນເກີດຂຶ້ນຄືໃນຂະນະທີ່ເກີດຂຶ້ນ ຄືວ່າເກີດ ຂະນະທີ່ມັນກຳລັງປ່ຽນໄປກ່ອນຊິດັບ ເອີ້ນວ່າແກ່ ຂະນະທີ່ມັນດັບ ມັນກໍເອີ້ນວ່າຕາຍ. ເອີ້ນວ່າຂະນິກະມໍລະນະ ຄືເກີດ ແກ່ ແລ້ວກໍຕາຍທຸກຂະນະ. ຄືເຮົາໄດ້ຍິນດຽວ ກໍມີທັງເກີດຂຶ້ນ ກັບປ່ຽນໄປ ແລ້ວກໍດັບ ໝົດໄປແລ້ວ. ອັນນີ້ຄືທຳມະມີຢູ່ທຸກໝ່ອງ. ແມ່ນເຈົ້າຊິໄປນັ່ງເຄື່ອງບິນ ຫຼືເຈົ້າຊິນັ່ງຢູ່ໂຕະເກົ້າອີ້ກໍຕາມ ຫຼືເຈົ້າຊິຍ່າງໄປໃສກໍຕາມ ລົງເຮືອໄປເໜືອລ່ອງໃຕ້ນັ້ນນີ້ ຫຼືນັ່ງໃນບ້ານກຳລັງຂາຍຂອງກໍແລ້ວແຕ່ ກິນເຂົ້າກິນນ້ຳ ເຈົ້າກໍເຫັນ ເຈົ້າກໍໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ຢູ່ໃສກໍມີຫົກຊ່ອງທາງໄປນຳທຸກຂະນະ. ຄຳວ່າປະຕິບັດກໍໝາຍຄວາມວ່າ ແຕ່ລະຂະນະທີ່ມັນປາກົດ ຄືວ່າຂະນະທີ່ເຫັນ ອາລົມມັນມາກະທົບ ກະທົບໄປຮູ້ໄດ້ ມັນກໍຂັນຫ້ານັ້ນແຫຼະເກີດຂຶ້ນ ທັງຈິດ ເຈຕະສິກ ກະຮູບແລ້ວເກີດຂຶ້ນ ແລ້ວມັນກໍເກີດ ແກ່ ແລ້ວກໍຕາຍ ບໍ່ມີເຮົາ. ອັນນີ້ແຫຼະ ອັນນີ້ແຫຼະ ຄືພິຈາລະນາດູໆ ບ່ອຍໆ ເນືອງໆ. ອັນນີ້ຄືວ່າພິຈາລະນາທຳກໍຊິເຫັນທຳ ເຫັນທຸກສິ່ງທຸກຢ່າງວ່າເປັນທຳມະ ບໍ່ມີເຂົາ ບໍ່ມີເຮົາ. ເປັນຈັ່ງໃດ? ກໍເພາະວ່າທັງເຂົາເຫັນ ເຮົາເຫັນ ມັນກໍເກີດ ເຮົາໄດ້ຍິນ ເຂົາໄດ້ຍິນເກີດ ໂຕຂອງເຂົາເອງເປັນຮູບເປັນນາມ ເປັນຂັນຫ້າ ເກີດຂຶ້ນແລ້ວກໍດັບ ວ່າງເປົ່າຄືກັນ. ໂຕເຮົາກໍເປັນຂັນຫ້າວ່າງເປົ່າ ບາດທີມີແຕ່ຄວາມວ່າງເປົ່າ ມີແຕ່ເປັນອາກາດ ອາກາດ ອາກາດ ຊິມີແຕ່ລົມ ລົມ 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 ຈັ່ງຊີ້ ມັນຊິຄວນຍຶດໝັ້ນຖືໝັ້ນບໍ່? ຄັນເຮົາພິຈາລະນາໄຕ່ຕອງຕາມຄວາມເປັນຈິງ ອັນນັ້ນນະ ແຕ່ລະຂະນະເພິ່ນວ່າປະຕິບັດທຳ. ປະຕິບັດທຳກໍຄືສິ່ງທີ່ປາກົດສະເພາະແຕ່ລະທາງ ທັງຮູບທັງນາມເກີດ ຮູ້ອາລົມນະ ມັນດັບບໍ່ເຫຼືອ ເຫຼືອຢູ່ແລ້ວ ຊິເປັນເຈົ້າເປັນຂ້ອຍບໍ່ໄດ້ ເປັນຜູ້ໃດກໍບໍ່ໄດ້. ຖ້າຊັ້ນຜູ້ໃດຊິເວົ້າດີເວົ້າຊົ່ວຫຍັງກໍເປັນເລື່ອງຂອງເຂົາ ເຂົາສະສົມຂອງເຂົາບໍ່ດີເອງ. ແລ້ວກໍເປັນລົມຄືກັນ ໝາຍຄວາມວ່າເກີດຂຶ້ນແລ້ວກໍດັບ. ສຳຄັນທີ່ສຸດຄືເຮົາເຂົ້າໃຈຄຳວ່າສາຍກາງຕົງນີ້ ຫຼືວ່າເຮົາຊິບໍ່ເອນອຽງໄປໃນທາງມັກ ຫຼືຊອບ ບໍ່ເອນອຽງໄປໃນທາງບໍ່ຊອບ ຫຼືວ່າບໍ່ພໍໃຈ ແລ້ວກໍບໍ່ເອນອຽງ ເຮົາຕົງໄປໃນທາງຄວາມເຂົ້າໃຈຖືກ ເຫັນຖືກວ່າເປັນທຳມະທັງໝົດ. ບໍ່ເອນອຽງ ເພາະວ່າສະພາວະຕາມຄວາມເປັນຈິງ ບໍ່ແມ່ນການ ບໍ່ອຽງບໍ່ໄດ້ ອຽງບໍ່ໄດ້. ຖ້າຫາກວ່າກຸສົນກໍໄປເກີດພົບພູມທີ່ດີ ຖ້າອະກຸສົນກໍລົງອະບາຍ ເຊິ່ງວ່າຍັງເປັນການຕິດຂ້ອງໃນວັດຕະ ກໍຕ້ອງໃຫ້ຮູ້ວ່າບໍ່ມີເຮົາ. ອັນນີ້ສຳຄັນທີ່ສຸດ ອັນນີ້ຄືທາງສາຍກາງ. ຄຳວ່າສາຍກາງໝາຍຄວາມວ່າ ເພິ່ນວ່າມັກ ມັກແປວ່າທາງ ທາງ ສຳມາມັກກໍແປທາງ ທາງທີ່ຖືກຕ້ອງ ທາງຖືກຕ້ອງນັ້ນລະ ບໍ່ອຽງໄປທາງຊ້າຍ ບໍ່ອຽງໄປທາງຂວາ ບໍ່ອຽງໄປທາງຄວາມໂລບ ຄວາມໂກດ ຄວາມຫຼົງ ແຕ່ວ່າຕົງໄປ ມັກນີ້ຕົງໄປສູ່ຫຍັງ? ສູ່ຄວາມເຂົ້າໃຈຖືກເຫັນຖືກ. ມັກແປດເພິ່ນລວມລົງໃນສຳມາທິດຖິໄດ້ວ່າເຫັນຊອບຕ້ອງຕາມຄວາມເປັນຈິງ. ເຫັນອີ່ຫຍັງ? ເຫັນວ່າຂະນະນີ້ເກີດດັບ ເຫັນວ່າເກີດແກ່ແລ້ວກໍຕາຍ ທັງໄດ້ຍິນເກີດແກ່ແລ້ວກໍຕາຍ ຄິດເກີດແກ່ແລ້ວກໍຕາຍ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ຄືຈິດເຈຕະ ສິ່ງໃດເກີດຂຶ້ນ ປ່ຽນໄປແລ້ວກໍດັບ. ຈັ່ງຊັ້ນກະນີ້ຄືທາງຕົງ ຮູ້ວ່າດຽວນີ້ລະ ມີຕັ້ງແຕ່ຄວາມວ່າງເປົ່າ ເພາະຫຍັງ ເພາະເກີດຂຶ້ນແລ້ວດັບ ບໍ່ເຫຼືອຢູ່. ເຈົ້າ ໄດ້ພິຈາລະນາເລື້ອຍໆ ຈຶ່ງດັບຄວາມເຫັນຜິດນັ້ນໄດ້. ແນ່ນອນ. ແລ້ວກໍເຮົາພິຈາລະນາແລ້ວກໍຄວາມເຫັນຜິດນັ້ນນະຈະເພີ່ມຂຶ້ນ ເພີ່ມຂຶ້ນ. ຄວາມເຫັນຜິດ ຄັນບໍ່ພິຈາລະນາ ຄວາມເຫັນຜິດຊິເພີ່ມຂຶ້ນ ຄັນພິຈາລະນາ ຄວາມເຫັນຖືກຊິ ດັບຄວາມເຫັນຜິດເລື້ອຍໆ ຖ້າເຮົາພິຈາລະນາເລື້ອຍໆ. ຖືກຕ້ອງ ຖືກຕ້ອງ. ເພີ່ມກໍຄືຕົ້ນໄມ້ທີ່ອາຈານເຄີຍວ່າ ຈະອຽງໄປອຽງກັບ ຖືກຕ້ອງ ຈົນກວ່າເຮົາໝົດຈາກສົມມຸດບັນຍັດ ມັນລົງໄປທາງທີ່ເຮົາອຽງໄວ້. ຖືກ. ບັດທີນີ້ອັນວ່າ ອັນຄວາມບໍ່ຮູ້ມັນແມ່ນວ່າອະວິຊຊາ ມັນແກ້ໄດ້ໂດຍວິທີການທີ່ເຮົາຮູ້ວ່າແຕ່ລະຂະນະເກີດດັບບໍ່ມີເຮົາ. ຄັນເຮົາຮູ້ຈັ່ງຊີ້ປຶບ ອັນຄວາມບໍ່ຮູ້ມັນກໍເບິດແມ່ນບໍ່ລະ? ເຈົ້າ. ນີ້ຄືທາງຕົງ ຕົງໄປສູ່ໃດ? ຕົງໄປສູ່ການດັບຄວາມບໍ່ ຄືດັບເຫດທຸກ ຄືອະວິຊຊາເປັນເຫດທຸກ ໂລພະ ຄວາມຕິດຂ້ອງ ເອີ້ນວ່າຕັນຫາ ແລ້ວກໍໃນກິເລດທັງຫຼາຍທັງປວງ ເຮັດໃຫ້ເຮົາເຮັດກຸສົນອະກຸສົນ ໂດຍຄວາມເປັນເຮົານີ້ ເຮັດໃຫ້ເກີດແກ່ແລ້ວກໍຕາຍ. ຄັນເຮົາຮູ້ດຽວນີ້ວ່າແຕ່ລະຂະນະນີ້ບໍ່ມີເຮົາດອກ ກຸສົນເກີດຂຶ້ນແລ້ວກໍດັບກໍບໍ່ມີ ກຸສົນເກີດຂຶ້ນແລ້ວກໍດັບກໍບໍ່ມີເຮົາ ມັນຮູ້ຕາມຄວາມເປັນຈິງ ເກີດຂຶ້ນດັບກໍບໍ່ມີເຮົາ. ອັນນີ້ລະກໍຄື ຄັນເຮົາຮູ້ຈັ່ງຊີ້ ອັນຄວາມບໍ່ຮູ້ກໍເບິດໄປແມ່ນບໍ່? ຈຸດຫຼັກປະເດັນຕົງໆ ກໍຄືໃຫ້ຮູ້ວ່າຂະນະບໍ່ມີເຮົາ. ຖືກຕ້ອງ. ຕົງນີ້ລະແກ້ໄດ້ທຸກຢ່າງ ແຕ່ວ່າຈະໃຫ້ເພີ່ມຕົງນີ້ໄດ້ ເຮົາກໍຟັງແລ້ວກໍພິຈາລະນາຕົງນີ້ໃຫ້ ອັນນີ້ສຳຄັນທີ່ສຸດ ສຳຄັນທີ່ສຸດ. ອັນນີ້ລະເພິ່ນເອີ້ນວ່າເປັນມັກ ເປັນສຳມາທິດຖິ ແມ່ນເພິ່ນອັນສະແດງແປດທາງ ເພິ່ນສະແດງແປດມັກ ມີອົງແປດກໍຕາມຢູ່ ແຕ່ວ່າເປັນທາງດຽວ ຄືມາລວມກັນເຂົ້າເປັນທາງດຽວ ໝາຍຄວາມວ່າເປັນທາງປັນຍາ ຄືຄວາມເຂົ້າໃຈຖືກເຫັນຖືກ ເປັນທາງທີ່ຕົງໄປສູ່ການດັບຄວາມບໍ່ຮູ້. ຄວາມບໍ່ຮູ້ຄືອັນເຫດແຫ່ງທຸກນີ້ລະ ອະວິຊຊາຕົວນີ້. ຄັນດັບຕົວນີ້ໄດ້ປຸບ ກໍໝາຍຄວາມວ່າກະເປັນທາງຕົງ ທາງກາງ ນຳໄປສູ່ການບໍ່ເກີດ ບໍ່ແກ່ ບໍ່ຕາຍ. ແຕ່ລະຂະນະ ແຕ່ລະຂະນະນີ້ມັນຢູ່ໝ່ອງນີ້ ມັນຢູ່ໝ່ອງ ຄັນເຮົາພິຈາລະນາດູໆ ເພາະວ່າຄວາມເຂົ້າໃຈຊິເກີດຂຶ້ນໄດ້ ກໍຄືຕ້ອງຟັງຄວາມຈິງ ວ່າແຕ່ລະຂະນະດຽວນີ້ ຈິດ ເຈຕະສິກ ຮູບທີ່ເກີດຂຶ້ນໃນຂະນະທີ່ໄດ້ຍິນ ຄືຂັນຫ້າໃນຂະນະທີ່ໄດ້ຍິນ ຂັນຫ້າໃນຂະນະທີ່ເຮົາຄິດກໍດີ ຂັນຫ້າທີ່ເກີດຂຶ້ນໃນຂະນະທີ່ເຮົາເຫັນກໍດີ ອັນນີ້ເກີດຂຶ້ນແລ້ວ ມັນກະປ່ຽນໄປ ເພິ່ນວ່າແກ່ແລ້ວກະດັບ ບໍ່ເຫຼືອຢູ່ ທຸກໆຂະນະ ທຸກໆຂະນະຈັ່ງຊີ້. ອັນນີ້ນີ້ເປັນທາງທີ່ດັບຄວາມບໍ່ເຂົ້າໃຈ ທີ່ເຮົາຍຶດໝັ້ນຖືໝັ້ນວ່າເປັນເຮົາໄດ້ຍິນ ເຮົາໄດ້ກິ່ນ ເຮົາຮູ້ລົດ ເຮົາຖືກຕ້ອງສຳພັດ ໄດ້ຄິດ ແລ້ວເຮົາຊອບບໍ່ຊອບ. ຄັນເຮົາຮູ້ຕາມຄວາມເປັນຈິງວ່າທັງໝົດນີ້ເປັນຄືລົມ ລົມຄືອາກາດ ວ່າມັນວ່າງເປົ່າ ວ່າງເປົ່າ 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 ເປັນຫຍັງເປັນຈັ່ງຊັ້ນ? ເພາະວ່າມັນເກີດຂຶ້ນ ມັນດັບແລ້ວ ບໍ່ເຫຼືອຢູ່. ອັນນີ້ແຫຼະເປັນທາງດັບເຫດແຫ່ງທຸກ ຄືຄວາມເກີດ ຄວາມແກ່ ຄວາມຕາຍ. ຄັນວ່າຈັ່ງຊັ້ນ ໂດຍຄວາມເປັນເຮົານີ້ ເຮົາບໍ່ໄດ້ຟັງ ແລ້ວເຮົາຟັງແລ້ວ ເຮົາບໍ່ພິຈາລະນາໄຕ່ຕອງ ກໍຍັງເປັນເຮົາຢູ່. ອັນນີ້ກໍໄປເພີ່ມເຫດແຫ່ງທຸກ ຄືຄວາມບໍ່ຮູ້ ເຮັດໃຫ້ເຮົາເກີດ ແກ່ ແລ້ວກໍຕາຍ. ເຮັດທຸກສິ່ງທຸກຢ່າງກໍໂດຍຄວາມເປັນເຮົາໝົດ. ພິຈາລະນາຫຼາຍໆ ແຕ່ວ່າຕ້ອງຮູ້ວ່າບໍ່ແມ່ນເຮົາ. ຖືກຕ້ອງ ຖືກຕ້ອງ. ອັນນີ້ຄືອັນ ຄັນພິຈາລະນາແລ້ວ ຄວາມຮູ້ວ່າບໍ່ເປັນເຮົານັ້ນນະເປັນຜົນ. ແຕ່ວ່າການຟັງກໍເປັນເຫດ ການພິຈາລະນາໄຕ່ຕອງກໍເປັນເຫດ ຄວາມເຂົ້າໃຈເກີດຂຶ້ນເປັນຜົນ ແລ້ວກໍຮູ້ວ່າຄຳວ່າອັນຄວາມເຂົ້າໃຈຖືກເຫັນຖືກກໍເປັນຜົນ. ຜົນມາຈາກຫຍັງ? ຜົນມາຈາກ ໜຶ່ງ ໄດ້ຟັງ ສອງ ພິຈາລະນາ ແລ້ວກໍຄວາມເຂົ້າໃຈເກີດ ຄວາມເຂົ້າໃຈກໍດີ ປັນຍາກໍດີ ຫຼືວ່າສຳມາທິດຖິເຫັນຖືກຕ້ອງກໍດີ ອັນນັ້ນເປັນຜົນ. ແຕ່ວ່າເຫດມາຈາກການຟັງ ແລ້ວກໍພິຈາລະນາໄຕ່ຕອງ ເມື່ອເກີດຂຶ້ນແລ້ວປຸບ ເຮົາເຂົ້າໃຈ ຄວາມເຂົ້າໃຈນັ້ນລະກໍດັບຄວາມບໍ່ເຂົ້າໃຈ ດັບຄວາມເຫັນຜິດໄດ້ ຈົນຮູ້ຕາມຄວາມເປັນຈິງເລີຍວ່າ ໂຕຂອງເຈົ້າທັງໝົດ ໂຕຂອງຂ້ອຍທັງໝົດ ທຸກຄົນທັງໝົດນີ້ ມີແຕ່ທຳມະເດ້ ບໍ່ມີເຈົ້າ ບໍ່ມີຂ້ອຍ ເພາະວ່າທຸກສິ່ງທຸກຢ່າງ ມີແຕ່ຄວາມວ່າງເປົ່າ. ອັນເປັນເຈົ້າເປັນຂ້ອຍນັ້ນກໍໂດຍສົມມຸດຊື່ໆ ໂດຍສະພາບທຳອີ່ຫຼີນັ້ນ ມີແຕ່ຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ. ທຳມະກໍຄືຄວາມຈິງ ຄວາມຈິງກໍຄືຄວາມວ່າງເປົ່າ. ຖືກຕ້ອງ. ຄວາມວ່າງເປົ່າກໍຄືທຳມະ ທຳມະກໍຄືຄວາມວ່າງເປົ່າ ຄວາມຈິງກໍຄືຄວາມວ່າງເປົ່າ. ຖືກຕ້ອງ ຕ້ອງ. ຄວາມຈິງ ສິ່ງທີ່ມີຈິງຕາມຄວາມເປັນຈິງ ບໍ່ມີຫຍັງ ບໍ່ມີຫຍັງ ບໍ່ມີຫຍັງເລີຍ. ຄັນເຮົາຊິເວົ້າພາສາບາລີທີ່ພະພຸດທະເຈົ້າເພິ່ນຕັດວ່າ ສັບເພທຳມາອະນັດຕາ ທຸກສິ່ງທຸກຢ່າງເປັນທຳມະ ທຳມະທຸກສິ່ງທຸກຢ່າງກໍເປັນອະນັດຕາ. ຂະນະນີ້ກໍເປັນອະນັດຕາໝົດ. ຈຸດດຽວນີ້ທີ່ພະພຸດທະເຈົ້າຢາກໃຫ້ເຮົາຮູ້. ຄັນເຈົ້າຮູ້ໝ່ອງນີ້ ນັ້ນກໍຄືທາງສາຍກາງ ເຮັດໃຫ້ເຈົ້າຮູ້ວ່າກາຍທັງໝົດນີ້ບໍ່ແມ່ນຂອງເຈົ້າ. ຄັນເຈົ້າຮູ້ຈັ່ງຊີ້ແລ້ວ ເຈົ້າກະບໍ່ຍຶດໝັ້ນຖືໝັ້ນວ່າເປັນຂອງເຈົ້າ ເປັນຂອງຂ້ອຍ ເປັນຂອງນັ້ນຜູ້ນີ້. ການບໍ່ຍຶດໝັ້ນຖືໝັ້ນນັ້ນ ມັນເກີດຈາກຄວາມຮູ້ວ່າເປັນທຳມະທັງໝົດ ເປັນຄວາມວ່າງເປົ່າທັງໝົດ. ທຳມະກໍດີ ຄວາມວ່າງເປົ່າກໍດີ ຄວາມເປັນອະນັດຕາກໍດີ ຊື່ຕ່າງກັນ ແຕ່ວ່າຄວາມໝາຍ ໝາຍຄວາມວ່າແຕ່ລະຂະນະວ່າງເປົ່າ ບໍ່ມີເຮົາ ບໍ່ມີເຂົາ ບໍ່ມີສັດ ບໍ່ມີບຸກຄົນ ບໍ່ມີຫຍັງເບິດ ບໍ່ມີໝົດ ບໍ່ມີຫຍັງໝົດ. ກໍໝາຍຄວາມວ່າ ຄັນເຈົ້າຮູ້ຈັ່ງຊີ້ແລ້ວ ຄວາມສົງໄສວ່າກາຍນີ້ເປັນຂອງເຮົານີ້ເບິດໄປ ຄວາມເຫັນຜິດ. ແຕ່ຄວາມຈິງບໍ່ມີຫຍັງ ແຕ່ທີ່ມີຢູ່ຄືຄວາມຫຼົງຜິດ ຄືຄວາມຕິດຂ້ອງ. ອັນນັ້ນແຫຼະຄືທາງ ອັນນັ້ນແຫຼະຄືທາງອັນສ່ວນສຸດສອງທາງ ຄືວ່າທາງທີ່ຜິດ ກໍໝາຍຄວາມວ່າດ້ວຍຄວາມເປັນເຮົາ ໂລພະ ແລ້ວກໍດ້ວຍຄວາມທີ່ເຮົາຕິດຂ້ອງດ້ວຍໂທສະ ທັງສອງຢ່າງ ກໍມີໂມຫະປະສົມຢູ່ທັງສອງອັນ ດ້ວຍຄວາມເປັນເຈົ້າເປັນຂ້ອຍ ຍຶດໝັ້ນຖືໝັ້ນກໍຕາມມາ. ຄຳວ່າຍຶດໝັ້ນຖືໝັ້ນກໍເປັນຜົນຂອງນີ້ ຜົນຄວາມບໍ່ຮູ້ກັບຄວາມຕິດຂ້ອງກັບເຫັນຜິດ. ດນີ້ແຫຼະ ກະເປັນທາງສຸດຂອບ ຂອບຫຍັງ? ຂອບໄປສູ່ຄວາມບໍ່ຮູ້ ໄປສູ່ການເກີດແກ່ເຈັບຕາຍ. ແຕ່ວ່າທາງຕົງຄືຮູ້ດຽວນີ້ວ່າ ທັງໝົດເລີຍ ແຕ່ລະຂະນະນີ້ ໂຕເຮົາໂຕເຂົານີ້ເປັນຊື່ສົມມຸດ ແຕ່ວ່າໂດຍສະພາບທີ່ເປັນອີ່ຫຼີ ບໍ່ມີຊື່ນັ້ນ ຄືສະພາວະທີ່ວ່າງເປົ່າຈາກຄວາມເປັນເຈົ້າເປັນຂ້ອຍ ເປັນຜູ້ນັ້ນຜູ້ນີ້ ເປັນຂັນຫ້າ ຂັນອະໄລກໍແລ້ວແຕ່ ອັນນັ້ນ ຜົນຂອງການຟັງ ຜົນຂອງການພິຈາລະນາໄຕ່ຕອງ ກໍແມ່ນໄດ້ເຫັນວ່າຜົນຂອງມັນກໍຄືເຮົາຮູ້ວ່າວ່າງ ຮູ້ວ່າບໍ່ມີຫຍັງ ອັນນັ້ນແມ່ນຜົນຂອງການພິຈາລະນາ. ໃຊ່ ແມ່ນ. ແຕ່ຕົງນີ້ນີ້ແມ່ນສິ່ງສຳຄັນໃຫ້ຮູ້ວ່າວ່າງເປົ່າ ເຮົາກໍຕ້ອງໄດ້ພິຈາລະນາຕະຫຼອດ ໄດ້ເພີ່ມພິຈາລະນາໃຫ້ເລື້ອຍໆ. ອັນນີ້ສຳຄັນທີ່ສຸດ ເປັນຄຳສອນຂອງພະພຸດທະເຈົ້າວ່າ ຄວາມເຂົ້າໃຈຊິເກີດຂຶ້ນໄດ້ຈາກ ໜຶ່ງ ການຟັງຄວາມຈິງຄືທຳມະ ອັນທີສອງ ຕ້ອງພິຈາລະນາທຳມະ ເຫັນທຳມະໄປເປັນຈິງຈັ່ງຊັ້ນເນາະ ທຸກຂະນະເປັນທຳມະຈັ່ງຊັ້ນ. ຄັນຮູ້ຈັ່ງຊີ້ນີ້ ຄວາມເຂົ້າໃຈຖືກຈັ່ງຊີ້ເກີດຂຶ້ນ ຜູ້ຄວາມເຂົ້າໃຈຜິດ ການຍຶດໝັ້ນຖືໝັ້ນກໍໝົດໄປ. ອັນນີ້ເພິ່ນບັນລຸຄວາມເປັນໂສດາບັນກໍເຫັນຈັ່ງຊີ້. ເຮົາຊິໄປພິຈາລະນາແຕ່ຕອນສົນທະນາທຳກັບໝູ່ນັ້ນບໍ່ໄດ້ ເຮົາຈະພິຈາລະນາແຕ່ໃນຂະນະທີ່ລົມທຳມະນັ້ນບໍ່ໄດ້ ແລະ ຊຶ່ງມັນຕ້ອງພິຈາລະນາເນືອງໆຕະຫຼອດເວລາທຸກຂະນະເລີຍ ເຮົາຈຶ່ງເຂົ້າເຖິງສະພາວະທຳທີ່ວ່າວ່າງເປົ່າ. ຖືກຕ້ອງ ຖືກຕ້ອງ. ວ່າບັດມື້ໃດລົມກັນແລ້ວຄ່ອຍພິຈາລະນາຊ່ອຍ ຕົງນັ້ນບໍ່ໄດ້ ຕົງນັ້ນບໍ່ຮູ້ວ່າຊິເຫັນໄດ້ມື້ໃດ ເພາະວ່າຄວາມຕິດຂ້ອງມັນຫຼາຍເດ້. ສະນັ້ນຕ້ອງອາໄສພິຈາລະນາເນືອງໆຕະຫຼອດຈຶ່ງຈະເຫັນ. ຖືກຕ້ອງ. ຕົງນີ້ສຳຄັນ ອັນນີ້ເອີ້ນວ່າບໍ່ປະໝາດ. ຖືກຕ້ອງ. ຖ້າຫາກວ່າດຽວມັນກໍມາເອງ ດຽວຄ່ອຍພິຈາລະນາ ຕົງນີ້ແມ່ນປະໝາດ. ທີ່ພະພຸດທະເຈົ້າເພິ່ນຈະດັບຂັນໄປ ເພິ່ນກໍເວົ້າໄວ້ວ່າບໍ່ປະໝາດ ຄືຕົງນີ້ແຫຼະ ຕ້ອງໄດ້ໃຫ້